ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນຄ່ຳຂອງວັນພຸດທີ 3 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍໂຄສົກ ພັນງາ ສຸລິວັນ ພົນຢ້ຽມ ພ້ອມດ້ວຍພັນງາ ສຸດທິພົງ ແລະ ລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ເສັງຢ່າງ ເຢະຢ່າງ. ຂ່າວພາກຄ່ຳປະຈຳວັນໃນມື້ນີ້ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນພາລະກິດຂອງການກອບກູ້ເອົາຜູ້ທີ່ຕິດຢູ່ພາຍໃນຖ້ຳຂອງເມືອງລ່ອງແຈ້ງ ແຂວງໄຊສົມບູນ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວພາກຄ່ຳມື້ນີ້ ເຮົາຈະນຳສະເໜີທ່ານຜູ້ຊົມກ່ຽວກັບສອງພາກສ່ວນທີ່ເປັນກຳລັງຫຼັກໃນພາລະກິດຂອງການຄົ້ນຫາຜູ້ທີ່ປະສົບໄພທີ່ຍັງຕິດຄ້າງຢູ່ທີ່ບ້ານຜາໄຊຂອງເມືອງລ່ອງແຈ້ງ ແຂວງໄຊສົມບູນ. ນັ້ນກໍຄືບັນດາແມ່ຄົວຈາກທາງສະມາຊິກເອື້ອຍນ້ອງສະຫະພັນແມ່ຍິງຂອງເມືອງລ່ອງແຈ້ງ ແລະ ກຳລັງທະຫານທີ່ໄດ້ພ້ອມຈິດພ້ອມໃຈກັນໃນການປະຕິບັດໜ້າທີ່ຢ່າງຕັ້ງໜ້າໃນພາລະກິດຂອງການກອບກູ້ເອົາທັງເຈັດຄົນທີ່ຕິດຄ້າງຢູ່ພາຍໃນຖ້ຳ. ການປຸງແຕ່ງອາຫານເພື່ອແຈກຢາຍໃຫ້ພາກສ່ວນຕ່າງໆທີ່ເຂົ້າໄປຊ່ວຍເຫຼືອກອບກູ້ຊີວິດຂອງປະຊາຊົນທີ່ຕິດຄ້າງຢູ່ໃນຖ້ຳບ້ານຜາໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເປັນໜ້າທີ່ທີ່ສຳຄັນທີ່ສະຫະພັນແມ່ຍິງເມືອງລ່ອງແຈ້ງພວມສຸມໃສ່ໃນການຈັດຕັ້ງປະຕິບັດ ນັບຕັ້ງແຕ່ມື້ເກີດເຫດຈົນເຖິງປັດຈຸບັນ ຍັງຄົງແຕ່ງຕັ້ງກັນມື້ລະເຈັດຫາແປດຄົນ ຜັດປ່ຽນກັນມາແຕ່ງຢູ່ຄົວກິນໃຫ້ທຸກຄົນທີ່ກຳລັງປະຕິບັດໜ້າທີ່. ທ່ານນາງ ພົງມະນີ ຈັນສົມບັດ ປະທານສະຫະພັນແມ່ຍິງເມືອງລ່ອງແຈ້ງ ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ພາຍຫຼັງມີສະພາບການເກີດຂຶ້ນ ໂດຍໄດ້ຮັບການມອບໝາຍຈາກຄະນະພັກຄະນະນຳຂອງເມືອງ, ສະຫະພັນແມ່ຍິງໄດ້ສົມທົບກັບກຳລັງຊາວໜຸ່ມ ລວມເຖິງພາກສ່ວນທີ່ກ່ຽວຂ້ອງ ໄດ້ຮີບຮ້ອນມາປະຈຳການຜັດປ່ຽນກັນໃນແຕ່ລະວັນຢູ່ພາກສະໜາມ ເພື່ອປຸງແຕ່ງອາຫານ ແລ້ວລຳລຽງໄປແຈກຢາຍໃຫ້ແຕ່ລະໜ່ວຍງານ. ພາຍຫຼັງທີ່ເກີດເຫດການນີ້ ທາງເມືອງພວກເຮົາກໍຄືທາງເລຂາພັກເມືອງ ທາງເລຂາພັກແຂວງ ເພິ່ນກໍໄດ້ເອົາໃຈໃສ່ ຄືເພິ່ນແຕ່ງຕັ້ງໃຫ້ຄະນະທີມງານ ຄືປະທານສະຫະພັນແມ່ຍິງພວກເຮົາໄດ້ແບ່ງເປັນຈຸ ຄືສອງທີມເນາະ ທາງໜຶ່ງທາງເບື້ອງຫຼັງ ກໍຄືທາງແມ່ນຊິຮັບຜິດຊອບທາງພວກອ້າຍນ້ອງ ປກສ ແລະ ພວກສາທາເນາະ ທາງແມ່ຍິງເມືອງນີ້ ພວກເຮົາຈະໄດ້ຖືກແຕ່ງຕັ້ງ ກໍຄືມາຮັບຜິດຊອບໜ່ວຍກູ້ໄພໂດຍສະເພາະເນາະ ກໍຄືພວກເຮົາໄດ້ເຮັດເປັນຈຸນີ້ແມ່ນພວກເຮົາຈະຢູ່ໃນໝົດມື້ເລີຍເນາະ ຖ້າວ່າຄືໃນໄລຍະຜ່ານມາ ຄືມື້ກ່ອນຫັ້ນກໍຄືແມ່ນພວກເຮົາຢູ່ຈົນຮອດ 9 ໂມງ 10 ໂມງ ຈຶ່ງຄ່ອຍວ່າປະຕິບັດໜ້າທີ່ແຕ່ງກິນແລ້ວ ຈຶ່ງຄ່ອຍໄດ້ລົງກັບໄປທາງໜຸ່ມ ກໍຄືດັ່ງບັນດາທ່ານບັນດາສະຫາຍ ແລະ ເສັ້ນທາງ ເຖິງວ່າຊິຫຍຸ້ງຍາກ ແມ່ຍິງພວກເຮົາກໍຍັງສູ້ຊົນອົດທົນປະຕິບັດໜ້າທີ່ໃຫ້ສຳເລັດພາລະກິດດັ່ງກ່າວນີ້. ບໍ່ແມ່ນຈະຝາກຝັງທາງແມ່ນແຕ່ແມ່ຍິງເນາະ ກໍຄືທຸກໆພາກສ່ວນ ຄືບັນດາທ່ານບັນດາສະຫາຍທັງສາມນີ້ ຄືມີທັງສາທາກໍໄດ້ເອົາໃຈໃສ່ ທັງທະຫານ ຕຳຫຼວດ ພວກເຮົາກໍໄດ້ເອົາໃຈໃສ່ທຸກບັນສາຍ ແລະ ຄືພໍ່ແມ່ປະຊາຊົນທາງບ້ານກໍໄດ້ເອົາໃຈໃສ່ຊຸກຍູ້ຜັກດັນ ກໍຄືນ້ຳຈິດ ອັນນີ້ຂ້າພະເຈົ້າໃນນາມປະທານສະຫະພັນແມ່ຍິງກໍຂອບມົກຂອບໃຈທາງຂັ້ນເທິງທຸກພາກສ່ວນທີ່ໃຫ້ຄວາມຮ່ວມມືບໍ່ປະບໍ່ຖິ້ມ ກໍຄືເນາະ ເຖິງວ່າຊິຫຍຸ້ງຍາກ ອ້າຍນ້ອງແມ່ຍິງເຮົາກໍ ອາຫານນີ້ແຫຼະ ການກິນກໍແມ່ນທາງເມືອງພວກເຮົາກໍໄດ້ ອັນນີ້ກໍງົບປະມານກໍຍັງບໍ່ທັນມີເນາະ ພວກເຮົາກໍໄດ້ໄປຮັບນຳແມ່ຄ້າຢູ່ໃນຕະຫຼາດເນາະ ແຕ່ລະມື້ພວກເຮົາແມ່ນຊິຖືກແມ່ນທາງສະຫາຍສົມພອນເນາະ ຈະຢູ່ທາງເບື້ອງຫຼັງ ເພິ່ນແມ່ນໃຫ້ທາງຄືທ້າວສຸກເນາະ ຫ້ອງການຫັ້ນກໍແມ່ນຜູ້ຮັບຜິດຊອບອອກຕະຫຼາດທຸກໆມື້ ກໍຄືແມ່ນແມ່ຍິງເຮົາຕ້ອງການຫຍັງ ແມ່ຍິງເຮົາກໍໄດ້ປະສານລົງໄປທາງລຸ່ມເນາະ ວ່າມີຄວາມຕ້ອງການ ແມ່ນກໍຈະມີທາງຊາວໜຸ່ມ ກຳລັງຊາວໜຸ່ມແມ່ນຂົນສະບຽງອາຫານມາຊ່ວຍພວກເຮົາເນາະ. ສຳລັບການກະກຽມອາຫານມື້ໜຶ່ງສາມຄາບ ຄືມື້ນີ້ກໍມີຈືນຊີ້ນໝູ, ເຂົ້າໜຽວ, ຕຳບັກຫຸ່ງ ຜັດປ່ຽນກັນໄປ. ການປະຕິບັດໜ້າທີ່ຄັ້ງນີ້ເປັນສິ່ງທີ່ທ້າທາຍ ແລະ ມີຄວາມຫຍຸ້ງຍາກ ເນື່ອງຈາກສະພາບເສັ້ນທາງທີ່ມີລັກສະນະພູສູງຊັນ. ສ່ວນໃຫຍ່ແມ່ນນຳໃຊ້ກຳລັງຄົນຍ່າງຂຶ້ນລົງ, ບາງມື້ມີຝົນຕົກ ເຮັດໃຫ້ຫົນທາງມື່ນ, ໄລຍະທາງເກືອບ 2 ກິໂລແມັດ, ມີຜົນກະທົບຕໍ່ກັບການສະໜອງວັດຖຸດິບຕ່າງໆ. ເຖິງວ່າຈະພົບກັບຄວາມຫຍຸ້ງຍາກປານໃດກໍຕາມ, ໜ່ວຍງານແມ່ຄົວຍັງຄົງກະກຽມອາຫານໄວ້ໃຫ້. ດ້ານກຳລັງທະຫານເມືອງລ່ອງແຈ້ງ ໄດ້ເອົາໃຈໃສ່ໃນການປ້ອງກັນຄວາມສະຫງົບ ແລະ ປະກອບສ່ວນຊ່ວຍເຫຼືອຄົນຕິດຢູ່ໃນຖ້ຳດ້ວຍຄວາມຮັບຜິດຊອບສູງ. ພາຍຫຼັງທີ່ໄດ້ຮັບຂ່າວຈາກປະຊາຊົນລາຍງານກ່ຽວກັບປະຊາຊົນທີ່ຕິດຢູ່ໃນຖ້ຳຢູ່ໃນເຈັດຄົນນັ້ນ, ສະນັ້ນ ຂ້າພະເຈົ້າກໍໄດ້ຂໍທິດຊີ້ນຳຈາກຂັ້ນເທິງ ໃນການນຳໃຊ້ກຳລັງ ແລະ ເຂົ້າປ້ອງກັນ ໂດຍສະເພາະແມ່ນການຮັກສາຄວາມສະຫງົບຢູ່ໃນຂອບເຂດທີ່ປາກຖ້ຳ ທີ່ບ່ອນພາກສ່ວນທີ່ຕິດຖ້ຳເນາະ ຢູ່ໃນນັ້ນ ພວກເຮົາກໍໄດ້ນຳໃຊ້ກຳລັງ ຈະມີຢູ່ໃນສາມພາກສ່ວນເນາະ. ພາກສ່ວນໜຶ່ງກໍຄືກອງບັນຊາການທະຫານເມືອງ ກໍໄດ້ນຳໃຊ້ກຳລັງຂອງກອງບັນຊາການທະຫານເມືອງ, ພາກສ່ວນທີສອງກໍ ປກສ ເມືອງເນາະ ແລະ ພາກສ່ວນທີສາມຄືກໍພາກສ່ວນນຳໃຊ້ກຳລັງກອງພັນນ້ອຍ 596 ທີ່ປະຈຳການຢູ່ເມືອງລ່ອງແຈ້ງຂອງພວກເຮົາ. ໜ້າທີ່ຫຼັກໆ ຂອງກຳລັງຂອງພວກເຮົານີ້ມີໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ເພື່ອປ້ອງກັນບໍ່ໃຫ້ມີບັນຫາເກີດຂຶ້ນ ອັນທີໜຶ່ງ. ອັນທີສອງ ແລ້ວກະນຳໃຊ້ກຳລັງໃນການຊຸກຍູ້ ໃນການຂົນລຳລຽງ ຂົນສົ່ງເຄື່ອງຂອງຕ່າງໆທັງໝົດ ຖືວ່າແມ່ນກຳລັງຂອງພວກເຮົານີ້ໄດ້ເປັນເຈົ້າການຫຼັກໆໃນການຈັດຕັ້ງປະຕິບັດ ເພື່ອຊ່ວຍພາກສ່ວນທີ່ໜ່ວຍງານຄົ້ນຫາເນາະ ເປັນບັນດາອຸປະກອນຕ່າງໆ. ນີ້ແມ່ນສອງພາກສ່ວນທີ່ທີມຂ່າວໂທລະພາບແຫ່ງຊາດໄດ້ມີໂອກາດສຳພາດ ໂດຍທາງສະຫະພັນແມ່ຍິງເມືອງ ແລະ ກຳລັງປ້ອງກັນ ຈະສືບຕໍ່ປະຕິບັດໜ້າທີ່ຈົນກວ່າຈະສຳເລັດພາລະກິດທີ່ໄດ້ຮັບມອບໝາຍ. ພ້ອມນັ້ນກໍສະແດງຄວາມຂອບໃຈເປັນຢ່າງສູງມາຕໍ່ກັບການຊ່ວຍເຫຼືອອັນລ້ຳຄ່າຂອງໜ່ວຍງານກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາຮ່ວມໃນພາລະກິດໃນຄັ້ງນີ້. ພ້ອມທັງສະແດງຄວາມຂອບໃຈທຸກການຊ່ວຍເຫຼືອຂອງທຸກໆພາກສ່ວນໃນສັງຄົມ ທີ່ປະກອບສ່ວນວັດຖຸປັດໄຈ ເພື່ອອຳນວຍຄວາມສະດວກໃນການປະຕິບັດໜ້າທີ່ມາໂດຍຕະຫຼອດ. ກໍຖືວ່າພາລະກິດໃນຄັ້ງນີ້ແມ່ນທຸກພາກສ່ວນໄດ້ຮ່ວມແຮງຮ່ວມໃຈກັນອີ່ຫຼີ ແລະ ໜຶ່ງໃນນັ້ນກໍຄືທີມຂອງແມ່ຄົວ. ແມ່ຄົວ ອັນນີ້ຄື ເອີ້ນໄດ້ວ່າ ເຊິ່ງແມ່ຄົວກໍເປັນກຳລັງຫຼັກໜຶ່ງ ຄືເຮັດວຽກງານຫຍັງກໍຢ່າ ກໍຕາມ ກໍຕ້ອງເດີນດ້ວຍທ້ອງ. ກອງທັບຕ້ອງເດີນດ້ວຍທ້ອງນະ. ທ່ານຜູ້ຟັງ ທ່ານຜູ້ຊົມ ໃນມື້ນີ້ຍັງມີອີກໜຶ່ງຂ່າວ ນັ້ນກໍຄືພາລະກິດກ່ຽວກັບການຄົ້ນຫາຜູ້ທີ່ຍັງຕິດຄ້າງຢູ່ພາຍໃນອີກຈຳນວນສອງຄົນ ໃນຈຳນວນເຈັດຄົນ, ເຊິ່ງກ່ອນໜ້ານີ້ກໍໄດ້ຊ່ວຍອອກມາແລ້ວສອງຄົນ ຫ້າຄົນແລ້ວເນາະ, ແຕ່ວ່າຍັງຕິດຢູ່ພາຍໃນຖ້ຳນີ້ສອງຄົນ. ປັດຈຸບັນນີ້ທ່ານຜູ້ຊົມ ສຳລັບວຽກງານຂອງກູ້ໄພກໍໄດ້ມີການເລັ່ງຄົ້ນຫາສອງຄົນທີ່ຕິດຢູ່ພາຍໃນຖ້ຳຂອງທາງເມືອງລ່ອງແຈ້ງ ແຂວງໄຊສົມບູນ. ໃນມື້ວັນທີ 3 ມິຖຸນາ 2026 ໃນການຈັດຕັ້ງປະຕິບັດແຕ່ລະໜ້າວຽກຂອງທີມງານກູ້ໄພທັງພາຍໃນ ແລະ ຕ່າງປະເທດຢູ່ພາກສະໜາມນັ້ນ ກໍໄດ້ສຸມໃສ່ສອງໜ້າວຽກຫຼັກ, ນັ້ນກໍຄືສຸມໃສ່ໃນການດູດນ້ຳອອກຈາກຖ້ຳ ພ້ອມກັບຂຸດອ່າງເພື່ອຮັບນ້ຳທີ່ດູດອອກມາຈາກຖ້ຳນັ້ນເນາະ ແລະ ນອກຈາກນັ້ນກໍຍັງມີທີມໂຮຍໂຕ, ທີມງານໂຮຍໂຕນີ້ພ້ອມກັບທາງເຈົ້າໜ້າທີ່ກໍໄດ້ຂຶ້ນໄປສຳຫຼວດຮູຢູ່ເທິງຖ້ຳ. ຜ່ານການສຳຫຼວດກໍພົບວ່າມີຫ້າຮູທີ່ຄາດວ່າຈະເປັນຮູທີ່ສາມາດເຊື່ອມຕໍ່ກັບພາຍໃນຖ້ຳ ແລະ ທີມກູ້ໄພເອງກໍໄດ້ມີການໂຮຍໂຕລົງໄປປະມານ 70 ແມັດ. ພ້ອມກັນນັ້ນທາງຄະນະພັກຄະນະບັນຊາກໍໄດ້ສືບຕໍ່ໃນການຕິດຕາມ ແລະ ກໍໃຫ້ທິດຊີ້ນຳຢ່າງໃກ້ຊິດແກ່ທາງຄະນະຮັບຜິດຊອບ ສືບຕໍ່ໃນການປະຕິບັດສອງໜ້າທີ່ຫຼັກ ນັ້ນກໍຄືສຸມໃສ່ໃນການດູດນ້ຳອອກຈາກຖ້ຳ ແລະ ກໍໃຫ້ທີມໂຮຍໂຕນັ້ນສືບຕໍ່ໃນການຄົ້ນຫາແຂ່ງຂັນກັບເວລາ ແລະ ພ້ອມກັນນັ້ນມາຮອດປັດຈຸບັນນີ້ ຖືໄດ້ວ່າຜູ້ທີ່ຕິດຄ້າງຢູ່ພາຍໃນຖ້ຳນີ້ແມ່ນເປັນເວລາ 10 ກວ່າວັນແລ້ວ ແລະ ດ້ວຍຄວາມເປັນຫ່ວງເປັນໃຍປະຊາຊົນສອງຄົນທີ່ຕິດຄ້າງຢູ່ພາຍໃນຖ້ຳ ແລະ ໃນເວລາ 14 ໂມງຂອງມື້ນີ້ ຍ້ອນວ່າໄດ້ມີການຂຸດຄົ້ນຈາກລົດກົນຈັກຢູ່ດ້ານລຸ່ມ ຈຶ່ງໄດ້ເຮັດໃຫ້ມີການສະເທືອນໄປເຖິງທາງເຂົ້າຮູຂອງຖ້ຳນັ້ນ ເກີດມີຫີນຖະຫຼົ່ມລົງມາ, ແຕ່ວ່າບໍ່ມີຜູ້ໃດໄດ້ຮັບບາດເຈັບ. ອັນນີ້ກໍຖືວ່າເປັນການປະຕິບັດໜ້າທີ່ວຽກງານຂອງທາງໜ່ວຍງານທຸກໆພາກສ່ວນ ທີ່ກຳລັງສຸມໃສ່ໃນການຄົ້ນຫາທຸກວິທີທາງ ເພື່ອເປັນການແຂ່ງກັບເວລາແທ້ໆເນາະ, ເພາະວ່າຜູ້ທີ່ຕິດຢູ່ພາຍໃນຖ້ຳອີກສອງຄົນນີ້ແມ່ນຖືວ່າເວລາ 10 ກວ່າວັນແລ້ວ ບໍ່ທຳມະດາ. ສະນັ້ນກໍຕ້ອງໄດ້ເລັ່ງກັບເວລາ ໃນຂະນະດຽວກັນທີ່ທຸກຄົນທຸກພາກສ່ວນກໍພາວະນາວ່າ ຜູ້ທີ່ຕິດຢູ່ພາຍໃນຖ້ຳນີ້ຈະຄົ້ນພົບໂດຍໄວ ແລະ ກໍຫວັງວ່າທັງສອງຄົນນີ້ຈະອອກມາດ້ວຍຄວາມປອດໄພ. ກໍເປັນກຳລັງແຮງໃຈໃຫ້ທາງໜ່ວຍງານທີ່ເພິ່ນປະຕິບັດໜ້າທີ່ຢູ່ທີ່ທາງພາກສະໜາມ. ທ່ານຜູ້ຊົມ, ບໍລິສັດກຸ່ມຄຳໄພສະໜັບ ໄດ້ຈັດກິດຈະກຳປູກຕົ້ນໄມ້ເພື່ອສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ, ທັງເປັນການເພີ່ມເນື້ອທີ່ສີຂຽວ ແລະ ຮັກສາສະພາບແວດລ້ອມຂອງປະເທດເຮົາ. ພິທີປູກຕົ້ນໄມ້ໄດ້ຈັດຂຶ້ນວັນທີ 1 ມິຖຸນາ 2026 ຢູ່ແຫຼ່ງທ່ອງທ່ຽວຕາດຊອນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ, ມີພະນັກງານວິຊາການພາຍໃນບໍລິສັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຫຼາຍຊະນິດ, ປະກອບມີຕົ້ນລຳໄຍຈຳນວນ 3,111 ເປ້ຍ, ຕົ້ນໝາກພ້າວຫອມຈຳນວນ 1,111 ເປ້ຍ, ຕົ້ນພະຍອມ 1,111 ເປ້ຍ, ຫົວດຸກເດື່ອຈຳນວນ 11 ຕົ້ນ ແລະ ເບ້ຍໄມ້ອື່ນໆອີກຈຳນວນໜຶ່ງ. ມັກໝົດຈິດໝົດໃຈທັງຊີວິດຫັ້ນແຫຼະເນາະ, ປູກຕົ້ນໄມ້ແຕ່ 1990 ມາຮອດ 2026 ນີ້ກໍຖືວ່າເປັນເວລາຫຼາຍປີພໍສົມຄວນ 36 ປີເນາະ. ແລ້ວມື້ນີ້ວັນທີ 1 ເດືອນ 6 2026 ນີ້ ຂ້າພະເຈົ້າຜ່ານມາກໍແມ່ນປູກຕົ້ນໄມ້ໄດ້ຫຼາຍລ້ານຕົ້ນເນາະ, ໄມ້ສັກ ໄມ້ດູ່ ໄມ້ຂະຍຸງ ໄມ້ເກດສະໜາ ໄມ້ອື່ນໆ ກໍສາມາດເຂົ້າໂລງເລື່ອຍໂລງຊອຍມາເຮັດເຟີນິເຈີໄດ້ແລ້ວ. ແຕ່ຂ້າພະເຈົ້າກໍບໍ່ໄດ້ຕັດຈັກລຳຈັກຕົ້ນເທື່ອ. ແລ້ວສ່ວນໄມ້ໃຫ້ໝາກ ໄມ້ໃຫ້ຜົນນີ້ກໍຍັງບໍ່ທັນໄດ້ປູກ, ປູກຫຼິ້ນໆ ເລັກໆ ນ້ອຍໆ ເນາະ. ແລ້ວບັດນີ້ຂ້າພະເຈົ້າຄິດວ່າ ໄມ້ເສດຖະກິດກໍປູກຫຼາຍແລ້ວເນາະ, ແຕ່ກໍຍັງສືບຕໍ່ປູກໄປເລື້ອຍໆ. ແຕ່ມາປູກໄມ້ໃຫ້ໝາກບັດນີ້ ເປັນຕົ້ນໝາກລຳໄຍ ສຽບຍອດ ລຳໄຍຈຳໂບ້ພັນດີເນາະ 3,111 ຕົ້ນ, ລາຍການທີ 1 ຄືຢູ່ໃນປ້າຍ. ອັນນີ້ຂ້າພະເຈົ້າຈິເນັ້ນ ອັນນີ້ແມ່ນປູກໃສ່ແລວທາງເຂົ້າທ່ອງທ່ຽວທຳມະຊາດນ້ຳຕົກຕາດຊອນ ແດນຫົງ ພູສູງ ສວນອຸທິຍານພຶກສາຊາດຊຸມຊົນສະມາຄົມອາຊຽນເຮົາ ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ສປປ ລາວ. ແລະ ຊ້າຍມືຂວາມືເສັ້ນໃຫຍ່ ເສັ້ນເມນ ເສັ້ນຫຼັກ ແລະ ທາງຫ້ອມທາງຊອຍ ແລະ ຈິປູກດ້ວຍຕົ້ນພະຍອມນີ້ປະກົບໃສ່ເສັ້ນທາງ ຊ້າຍມືຂວາມືຈະຫ່າງກັນ 5 ແມັດບໍ 6 ແມັດ. ແລ້ວອີກ 3 ປີເພິ່ນຈະອອກດອກງາມທີ່ສຸດເລີຍ ປະດັບໃສ່ທ່ອງທ່ຽວເຮົາ ປະດັບໃສ່ໄມ້ກິນໝາກເຮົານີ້ເນາະ. ແລະ ສະນັ້ນ ແຂກຄົນເຂົ້າມາທ່ອງທ່ຽວເຮົານີ້ຖືວ່າຄົບວົງຈອນເນາະ, ມາແລ້ວມີຄວາມສຸກ, ອາຫານປາກ ອາຫານຕາແມ່ນຢູ່ນີ້ເບິດ ຢາກວ່າຊັ້ນ. ແລ້ວກໍຄືຂ້າພະເຈົ້າມີຫຼາຍຜູ້ຫຼາຍໝື່ນທີ່ປູກປ່າໄມ້ເປັນໄມ້ເສດຖະກິດທັງໝົດເດ້. ແລ້ວໝື່ນຜູ້ໝື່ນຢາກໄດ້ເງິນກໍຂາຍໄມ້ຫັ້ນມາຊື້ເງິນເນາະ, ເອົາ ຢາກໄດ້ເງິນກໍຂາຍໄມ້ຫັ້ນ, ຢາກໄດ້ຄຳກໍຂາຍໄມ້ຫັ້ນມາເປັນຄຳ. ແລ້ວສະນັ້ນຂາຍກໍຕ້ອງຕັດຕົ້ນໜຶ່ງ ຕ້ອງປູກແທນໃຫ້ປູ່ ໃຫ້ພໍ່ເຖົ້າ ໃຫ້ຍ່າ 10 ຕົ້ນ ຈັ່ງໃຫ້ຕັດໄດ້ ຈັ່ງເປັນເງິນໄດ້ ຈັ່ງເປັນຄຳໄດ້. ຖ້າບໍ່ຕັດ ຕັດແລ້ວຈະມີແຕ່ຕັດຂອງພໍ່ຂອງປູ່ ບໍ່ປູກແທນ ແມ່ນບໍ່ໄດ້ເນາະ. ແລ້ວມື້ນີ້ກໍໝາຍຄວາມວ່າຄືແນວນັ້ນລະ ດີໃຈເນາະ ກໍຄືແນວນີ້ແຫຼະ. ລວມແລ້ວ ຕົ້ນໝາກລຳໄຍ ໝາກພ້າວ ຕົ້ນພະຍອມ ລວມເຂົ້າກັນສາມຢ່າງນີ້ກໍ 5,000 ກວ່າຕົ້ນໄດ໋ ບໍ່ແມ່ນນ້ອຍ. ຈຸດປະສົງຂອງການປູກຕົ້ນໄມ້ໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການປະກອບສ່ວນໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ທັງເປັນການປະກອບສ່ວນໃນການຟື້ນຟູປ່າໄມ້ ແລະ ເພື່ອເພີ່ມເນື້ອທີ່ການປົກຫຸ້ມຂອງປ່າໄມ້ໃຫ້ໄດ້ຕາມຄາດໝາຍຂອງລັດຖະບານ ທີ່ວາງຄາດໝາຍປູກປ່າໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ. ເປັນການປູກຈິດສຳນຶກໃຫ້ຄົນຮຸ່ນຫຼັງ, ໂດຍສະເພາະແມ່ນເດັກນ້ອຍ ແລະ ເຍົາວະຊົນ ໃຫ້ຮັກທຳມະຊາດ ແລະ ເຫັນໄດ້ຄຸນປະໂຫຍດຂອງປ່າໄມ້, ແກ້ໄຂບັນຫາສິ່ງແວດລ້ອມເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບພູມອາກາດ, ປ້ອງກັນການເຊາະເຈື່ອນຂອງໜ້າດິນ ແລະ ຮັກສາແຫຼ່ງນ້ຳ, ເພື່ອວາງຮາກຖານໃຫ້ແກ່ການນຳໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ໃຫ້ຄົນຮຸ່ນໃໝ່ໄດ້ເຫັນຄວາມສຳຄັນຂອງຊັບພະຍາກອນສີຂຽວ, ກໍຄືການຊ່ວຍຟື້ນຟູຄວາມອຸດົມສົມບູນໃຫ້ແກ່ລະບົບນິເວດປ່າໄມ້ຢູ່ປະເທດເຮົາ. ມື້ນີ້ເນາະ. ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮ່ວມກັບທາງອົງການປົກຄອງຂອງເມືອງວັງວຽງ ແຂວງວຽງຈັນ ຮ່ວມກັນໃນການ ໂດຍໄດ້ຮັບການສະໜັບສະໜູນຈາກທາງໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະ 2 ໄດ້ຮ່ວມກັນຈັດກິດຈະກຳໃນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ຢູ່ທີ່ບໍລິເວນສີ່ແຍກຕະຫຼາດກາງຄືນຂອງເມືອງວັງວຽງ ແຂວງວຽງຈັນ. ທັງນີ້ກໍເພື່ອເປັນການແນໃສ່ໃນການເພີ່ມພື້ນທີ່ສີຂຽວ, ຮັກສາສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວອະນຸລັກແບບຍືນຍົງ. ເຂົ້າຮ່ວມກິດຈະກຳດັ່ງກ່າວມີທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຄຳປຽນ ແສງສະຫວັດ ເລຂາພັກເມືອງວັງວຽງ ແຂວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ດາລານີ ພົມມະວົງສາ ໄດ້ກ່າວວ່າ ໃນໄລຍະຜ່ານມາ, ຄະນະພັກ, ຄະນະນຳກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເອົາໃຈໃສ່ ແລະ ຊຸກຍູ້ສົ່ງເສີມການປູກຕົ້ນໄມ້ ໃຫ້ກາຍເປັນຂະບວນການທີ່ກວ້າງຂວາງ, ຕິດພັນກັບການທ່ອງທ່ຽວສີຂຽວ ແລະ ຍືນຍົງ, ຊຶ່ງເມືອງວັງວຽງ ເປັນຈຸດໝາຍປາຍທາງການທ່ອງທ່ຽວລະດັບພາກພື້ນ ແລະ ສາກົນ ທີ່ມີຊື່ສຽງໂດ່ງດັງ, ໂດຍສະເພາະການທ່ອງທ່ຽວທາງດ້ານທຳມະຊາດ, ສາຍນ້ຳ, ພູເຂົາ ແລະ ປ່າໄມ້ສີຂຽວທີ່ສວຍງາມ. ສະນັ້ນ, ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນຫົວໃຈຫຼັກ ແລະ ເປັນພັນທະຂອງພວກເຮົາທຸກໆຄົນ. ກະຄືພວກເຮົາຮູ້ນຳກັນແຫຼະເນາະ, ເມືອງວັງວຽງກະເປັນເມືອງໜຶ່ງ ເປັນເມືອງທ່ອງທ່ຽວທີ່ມີຊື່ສຽງລະດັບພາກພື້ນ ແລະກະລະດັບຊາດຂອງພວກເຮົາເນາະ. ແລ້ວກະຜ່ານມາລັດຖະບານກະໄດ້ຮັບຮອງແຜນແມ່ບົດພັດທະນາການທ່ອງທ່ຽວຂອງເມືອງວັງວຽງ ປີ 2025 ຮອດ 2030 ແລ້ວ ແລະ ໃນຕໍ່ໜ້ານີ້ເມືອງວັງວຽງກະ ພວກເຮົາກະມີແຜນທີ່ຈະພັດທະນາຍົກລະດັບຄຸນນະພາບການບໍລິການຮອບດ້ານຂອງເມືອງວັງວຽງເນາະ, ໂດຍສະເພາະໃນຫັ້ນກະແມ່ນການປັບປຸງພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ ກະຄືພວກເຮົາເຫັນນີ້ແຫຼະ, ເສັ້ນທາງຕ່າງໆ ພວກເຮົາກະປັບປຸງຢູ່ພາຍໃນ, ນອກຈາກປັບປຸງແລ້ວ ພວກເຮົາກະພະຍາຍາມປູກຕົ້ນໄມ້ເນາະ ໃຫ້ມັນເປັນພື້ນທີ່ສີຂຽວ. ແລ້ວກະວັງວຽງນີ້ກະເປັນເມືອງເປົ້າໝາຍທີ່ເຮົາຈະສ້າງໃຫ້ເປັນເມືອງທ່ອງທ່ຽວສະອາດອາຊຽນເດ້ເນາະ, ແຕ່ວ່າປັດຈຸບັນນີ້ພວກເຮົາກະຍັງຂາດຫຼາຍເງື່ອນໄຂ, ສະນັ້ນພວກເຮົາກະພະຍາຍາມບຸກບືນຮ່ວມກັນ ເພື່ອເຮັດແນວໃດໃຫ້ເມືອງວັງວຽງນີ້ກາຍເປັນເມືອງທ່ອງທ່ຽວສີຂຽວ ແລ້ວກະເປັນເມືອງທ່ອງທ່ຽວສະອາດອາຊຽນ. ປີນີ້ຢູ່ຕົວເມືອງທ່ອງທ່ຽວວັງວຽງມີເປົ້າໝາຍຈະປູກຕົ້ນໄມ້ໃຫ້ໄດ້ທັງໝົດ 570 ຕົ້ນ ເພື່ອເພີ່ມເນື້ອທີ່ສີຂຽວ, ຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດຢ່າງເປັນຮູບປະທຳ, ທັງເປັນການສ້າງຮົ່ມເງົາໃຫ້ແກ່ປະຊາຊົນໃນທ້ອງຖິ່ນ ແລະ ນັກທ່ອງທ່ຽວ, ສ້າງອາກາດທີ່ບໍລິສຸດ ແລະ ສ້າງຄວາມຊຸ່ມຊື່ນໃຫ້ແກ່ຕົວເມືອງທ່ອງທ່ຽວວັງວຽງ, ທັງເປັນການປະກອບສ່ວນປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວໃຫ້ແກ່ເມືອງວັງວຽງ. ໃນການປູກຕົ້ນໄມ້ນີ້ກະຖືວ່າປູກໄວ້ ແຕ່ຫາກບໍ່ມີການບົວລະບັດຮັກສານີ້ກະບໍ່ມີຄວາມຍືນຍົງ ບໍ່ເປັນສີຂຽວ. ສະນັ້ນ ຫຼັງຈາກທີ່ປູກຕົ້ນໄມ້ຂອງພວກເຮົາມື້ນີ້ນີ້ ກະຖືວ່າເປັນສິ່ງໜຶ່ງທີ່ຕ້ອງປະດັບປະດາເມືອງວັງວຽງຂອງພວກເຮົາໃຫ້ເປັນເມືອງສີຂຽວ ໃນຕາມຄຳຂວັນຂອງເມືອງນັ້ນ ແລ້ວກະແນ່ນອນຢູ່ໃນແຜນແມ່ບົດ. ສະນັ້ນ ເພື່ອເຮັດໃຫ້ໄດ້ຕາມແຜນດັ່ງກ່າວນັ້ນ ໃນການບົວລະບັດຮັກສານີ້ ທາງເມືອງພວກເຮົານີ້ກໍໄດ້ມີຄວາມເອົາໃຈໃສ່ໃນການບົວລະບັດຮັກສາ ເພື່ອໃຫ້ຕົ້ນໄມ້ຫັ້ນເປັນສີຂຽວ ແລ້ວກະຍືນຍົງ ແລ້ວກະຈົບງາມ. ເຊິ່ງພວກເຮົາກໍໄດ້ມີຄະນະກຳມະການໃນແຜນພັດທະນາ ຫຼື ຄຸ້ມຄອງຕົວເມືອງ ພວກເຮົາມີຄະນະກຳມະການໃນການຄຸ້ມຄອງ. ພ້ອມກັນນັ້ນກໍໄດ້ມອບໃຫ້ຂະແໜງການກ່ຽວຂ້ອງເປັນຜູ້ບົວລະບັດຮັກສາ ຕິດຕາມເບິ່ງຕົ້ນໄມ້ຢູ່ພາຍໃນເມືອງນີ້ ມີການລົດນ້ຳໃສ່ຝຸ່ນ ພ້ອມນັ້ນກໍມີການຕົບແຕ່ງ ຕົ້ນໃດທີ່ວ່າຈະປ່ຽນຖ່າຍ ຫຼືວ່າມີສິ່ງກີດຂວາງ ພວກເຮົາກໍມີຄະນະກຳມະການລົງກວດກາ. ສຳລັບຄວາມສຳຄັນຂອງການປູກຕົ້ນໄມ້ໃນຄັ້ງນີ້ ກໍຖືວ່າມີຄວາມສຳຄັນຫຼາຍຕໍ່ການພັດທະນາການທ່ອງທ່ຽວ ໂດຍສະເພາະແມ່ນເມືອງທ່ອງທ່ຽວຂອງເມືອງວັງວຽງ ເພາະວ່າກະຊວງວັດທະນະທຳ ແລະ ການທ່ອງທ່ຽວພວກເຮົາໄດ້ສຸມໃສ່ການພັດທະນາໂຄງລ່າງພື້ນຖານ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວຢູ່ຕົວເມືອງວັງວຽງນີ້ ເປັນຕົ້ນແມ່ນເສັ້ນທາງ ແລະກະທາງຍ່າງ ແມ່ນພວກເຮົາໄດ້ປັບປຸງເສັ້ນທາງທັງໝົດຈຳນວນ 11 ເສັ້ນ ແລະ ໃນ 11 ເສັ້ນນັ້ນແມ່ນມີແປດເສັ້ນທີ່ວ່າມີເສັ້ນທາງຍ່າງ ເສັ້ນທາງຍ່າງທີ່ໄດ້ປັບປຸງໃໝ່ ແລະ ຕາມເສັ້ນທາງຍ່າງແມ່ນພວກເຮົາໄດ້ປູກຕົ້ນໄມ້ທັງໝົດຈຳນວນ 570 ຕົ້ນ. ຕົ້ນໄມ້ຈຳນວນ 570 ຕົ້ນນີ້ຈະເປັນຕົ້ນໄມ້ທີ່ໃຫ້ຮົ່ມໃຫ້ແກ່ປະຊາຊົນໃນທ້ອງຖິ່ນ, ນັກທ່ອງທ່ຽວໄດ້ຍ່າງ, ໄດ້ມີຕົ້ນໄມ້ທີ່ຮົ່ມເຢັນ ແລ້ວກະເປັນຕົ້ນໄມ້ທີ່ວ່າໃຫ້ອາກາດທີ່ສົດຊື່ນບໍລິສຸດໃຫ້ແກ່ປະຊາຊົນຊາວເມືອງວັງວຽງ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຊຶ່ງການປູກຕົ້ນໄມ້ນີ້ກໍເປັນການເພີ່ມພື້ນທີ່ສີຂຽວໃຫ້ແກ່ເມືອງທ່ອງທ່ຽວ ເປັນຕົ້ນແມ່ນເມືອງທ່ອງທ່ຽວສະອາດອາຊຽນ. ຊຶ່ງລັດຖະບານພວກເຮົາກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍຄືກົມພັດທະນາການທ່ອງທ່ຽວ ໄດ້ຮ່ວມກັບອົງການປົກຄອງທ້ອງຖິ່ນເມືອງວັງວຽງ, ພາກລັດ, ພາກທຸລະກິດ, ປະຊາຊົນທ້ອງຖິ່ນ ໃນການປັບປຸງສະພາບແວດລ້ອມຕ່າງໆ ເພື່ອໃຫ້ເມືອງທ່ອງທ່ຽວນີ້ໄດ້ຮັບນາມມະຍົດເປັນເມືອງທ່ອງທ່ຽວສະອາດອາຊຽນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການປະກອບສ່ວນເຂົ້າໃນການປັບປຸງຕົວເມືອງວັງວຽງໃຫ້ສອດຄ່ອງກັບມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ປະກອບສ່ວນເຂົ້າໃນການສ້າງເມືອງວັງວຽງໃຫ້ກາຍເປັນເມືອງທ່ອງທ່ຽວທີ່ສີຂຽວ, ສະອາດ, ສະຫວ່າງ, ສວຍງາມ ແລະ ຍືນຍົງຢ່າງແທ້ຈິງ, ເພື່ອໃຫ້ເມືອງວັງວຽງເປັນເມືອງທີ່ມີສະເໜ່ ແລະ ເປັນຄວາມພາກພູມໃຈຂອງຄົນລາວທຸກຄົນ, ພ້ອມທັງສາມາດຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຈັດກອງປະຊຸມສຳມະນາວິທະຍາສາດພາຍໃຕ້ຫົວຂໍ້ ບັນຫາທິດສະດີ ແລະ ພຶດຕິກຳໃໝ່ ໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມສຳມະນາວິທະຍາສາດໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໂດຍການເຂົ້າຮ່ວມຂອງສະຫາຍ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຫາຍໃນຄະນະກົມ ແລະ ຄູອາຈານນັກສຶກສາເຂົ້າຮ່ວມ. ສະຫາຍ ດາວສະຫວັນ ເຄືອມີໄຊ ໄດ້ມີຄວາມເຫັນວ່າ ກອງປະຊຸມສຳມະນາວິທະຍາສາດໃນຄັ້ງນີ້ ແມ່ນເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານສຳຄັນ ທີ່ກອງປະ ຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຄົ້ນຄວ້າເຫັນດີ ແລະ ຕົກລົງຮັບຮອງຈາກຜູ້ແທນຂອງກອງປະຊຸມ ແລະ ກໍເປັນການຫັນເອົາບັນດາເນື້ອໃນເອກະສານເຫຼົ່ານີ້ໃຫ້ເຂົ້າສູ່ຊີວິດຈິງໃນແຕ່ລະຂົງເຂດວຽກງານຢ່າງເປັນຮູບປະທຳ, ໂດຍສະເພາະແມ່ນການຫັນເອົາເນື້ອໃນເຫຼົ່ານັ້ນເຂົ້າໃນລະບົບຫຼັກສູດການຮຽນການສອນຂອງສະຖາບັນ. ກອງປະຊຸມຄັ້ງນີ້ແມ່ນໄດ້ສຸມໃສ່ຄົ້ນຄວ້າ, ໄຈ້ແຍກ, ເຊື່ອມຊຶມ ແລະ ຜັນຂະຫຍາຍເນື້ອໃນທາງດ້ານທິດສະດີ ແລະ ພຶດຕິກຳ ໃນການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ໃນບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ຮັບຟັງ ແລະ ເຊື່ອມຊຶມບັນດາເນື້ອໃນຈິດໃຈຂອງໂຄງການການເມືອງຂອງພັກປະຊາຊົນປະຕິວັດລາວ ແລະ ເນື້ອໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ. ກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍສຳຄັນໃນດ້ານທິດສະດີ ແລະ ພຶດຕິກຳສູງ, ເພາະວ່າຈະເປັນການຄົ້ນຄວ້າລົງເລິກບັນດາບັນຫາທິດສະດີ ແລະ ພຶດຕິກຳໃໝ່ໃນເນື້ອໃນຂອງເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະແມ່ນການຄົ້ນຄວ້າໄຈ້ແຍກໃຫ້ເຫັນເຖິງເນື້ອໃນແນວທາງຂອງພັກ ທີ່ໃຫ້ທິດຊີ້ນຳວຽກງານຕ່າງໆໃນແຕ່ລະຂົງເຂດ. ແລະ ກອງປະຊຸມສຳມະນາວິທະຍາສາດຄັ້ງນີ້ ຍັງເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າສູ່ຊີວິດຈິງ ແລະ ສອດຄ່ອງກັບພາລະບົດບາດ ເພື່ອນຳເອົາແນວທາງນະໂຍບາຍເຫຼົ່ານັ້ນ ຫັນເຂົ້າເປັນເນື້ອໃນໂຄງການຫຼັກສູດ, ເປັນເອກະສານ ແລະ ປຶ້ມຕຳລາ ຮັບໃຊ້ເຂົ້າໃນຫຼັກສູດການຮຽນການສອນ, ການຄົ້ນຄວ້າວິທະຍາສາດຂອງສະຖາບັນການເມືອງ ແລະ ການປົກຄອງ. ໃນສົກຮຽນ 2025-2026 ນັກຮຽນຊັ້ນ ມ.7 ຈຳນວນ 37 ຄົນ, ໃນນີ້ເປັນຍິງ 10 ຄົນ ຂອງໂຮງຮຽນນານາຊາດລາວ ສາຂາໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສຳເລັດການຮຽນຫຼັກສູດສາກົນ ແລະ ພ້ອມກຽມໄປສຶກສາຕໍ່ວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ. ເຊິ່ງໄດ້ມີພິທີປິດ ແລະ ມອບໃບປະກາດສຳລັບສົກສຶກສາ 2025-2026 ເຊິ່ງຈັດຂຶ້ນໃນມື້ວັນທີ 30 ພຶດສະພາທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນ ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນ້ອງໆນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານ ບູຈາ ມູສະກິ ຜູ້ອຳນວຍການໂຮງຮຽນນານາຊາດລາວ ໄດ້ກ່າວວ່າ ຕະຫຼອດໄລຍະເວລາ 20 ປີ ນັບຕັ້ງແຕ່ມື້ກໍ່ຕັ້ງ ກໍຄືນັບແຕ່ປີ 2006 ມາເຖິງປັດຈຸບັນນີ້, ໂຮງຮຽນນານາຊາດລາວໄດ້ສ້າງຜົນງານອັນໂດດເດັ່ນຫຼາຍປະການ, ໂດຍໂຮງຮຽນໄດ້ພັດທະນາຫຼັກສູດການຮຽນການສອນໃຫ້ມີຄວາມທັນສະໄໝ, ເນັ້ນທັກສະໃນສະຕະວັດທີ 21 ເຊັ່ນ ການຄິດວິເຄາະ, ການແກ້ໄຂບັນຫາ, ການສື່ສານ ແລະ ການຮ່ວມມື, ໂດຍສະເພາະໃນດ້ານການສ້າງຊື່ສຽງໃນລະດັບສາກົນ. ໂຮງຮຽນໄດ້ສົ່ງນັກຮຽນເຂົ້າຮ່ວມແຂ່ງຂັນໃນຫຼາຍສາຂາວິຊາ, ໃນນີ້ມີທັງວິຊາວິທະຍາສາດ, ກິລາ, ສິລະປະ ແລະ ສາມາດຍາດໄດ້ຫຼາຍລາງວັນຕ່າງໆ ຈາກພາຍໃນ ແລະ ຕ່າງປະເທດ, ໄດ້ນຳຄວາມພາກພູມໃຈມາສູ່ຄອບຄົວ, ສູ່ໂຮງຮຽນ ແລະ ສູ່ປະເທດຊາດ. ພ້ອມກັນນີ້, ໂຮງຮຽນກໍຍັງໄດ້ສ້າງນັກຮຽນທີ່ສຳເລັດການຮຽນຫຼາຍກວ່າ 600 ຄົນໃນຫຼາຍຮຸ່ນທີ່ຜ່ານມາ, ເຊິ່ງແຕ່ລະຄົນໄດ້ກ້າວໄປສຶກສາຕໍ່ ແລະ ປະກອບອາຊີບໃນສາຂາຕ່າງໆ ທັງພາຍໃນ ແລະ ຕ່າງປະເທດ, ເຊິ່ງເປັນກຳລັງອັນສຳຄັນໃນການມີສ່ວນຮ່ວມພັດທະນາປະເທດຊາດ. ສະເພາະໃນສົກສຶກສາ 2025-2026 ນີ້ ມີນັກຮຽນຊັ້ນ ມ.7 ຈຳນວນ 37 ຄົນ, ຍິງ 10 ຄົນ ທີ່ໄດ້ຮັບໃບປະກາດຫຼັກສູດສາກົນຮຸ່ນທີ 14 ຂອງໂຮງຮຽນນານາຊາດລາວ. ໃນໂອກາດດັ່ງກ່າວນີ້, ທ່ານ ສິລິລາດ ທົງສິນທອງເພັງ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທາງຄະນະຜູ້ບໍລິຫານໂຮງຮຽນ, ຄູອາຈານ ແລະ ພະນັກງານທຸກພາກສ່ວນ ທີ່ໄດ້ເອົາໃຈໃສ່ໃນການພັດທະນາວຽກງານການສຶກສາຂອງໂຮງຮຽນໃຫ້ເຕີບໃຫຍ່ ແລະ ມີຄຸນນະພາບ, ເຊິ່ງມັນສອດຄ່ອງກັບແນວທາງຂອງພາກລັດທີ່ໄດ້ເອົາໃຈໃສ່ຕໍ່ກັບວຽກງານການສຶກສາ, ແນໃສ່ໃນການກ້າວໄປເຖິງໃຫ້ໄດ້ຕາມມາດຕະຖານສາກົນຢ່າງຕໍ່ເນື່ອງ, ສ້າງໂອກາດ ແລະ ເງື່ອນໄຂໃຫ້ແກ່ລູກຫຼານສາມາດໄປສຶກສາຮ່ຳຮຽນຢູ່ທັງພາຍໃນ ແລະ ຕ່າງປະເທດໄດ້ຢ່າງເປັນລະບົບ. ງານວາງສະແດງການສຶກສາກວາງຊີ 2026 ແນໃສ່ເປັນທາງເລືອກແກ່ນັກສຶກສາ ແລະ ຜູ້ທີ່ສົນໃຈໃນການສຶກສາຕໍ່ທີ່ສາທາລະນະລັດປະຊາຊົນຈີນ ພາຍໃຕ້ຫົວຂໍ້ ສຶກສາຕໍ່ກວາງຊີ ສ້າງອະນາຄົດດ້ວຍປັນຍາ, ເຊິ່ງໄດ້ຈັດຢູ່ທີ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານ ຫວູ ຈິນຊາງ ຮອງຫົວໜ້າພະແນກສຶກສາ ເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ, ພ້ອມແຂກຖືກເຊີນ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ງານວາງສະແດງການສຶກສາກວາງຊີປະຈຳປີ 2026 ພາຍໃຕ້ຫົວຂໍ້ ສຶກສາຕໍ່ກວາງຊີ ສ້າງອະນາຄົດດ້ວຍປັນຍາ ທີ່ມະຫາວິທະຍາໄລແຫ່ງຊາດ, ສະເຫຼີມສະຫຼອງ 65 ປີແຫ່ງສາຍສຳພັນການທູດລາວ-ຈີນ ແລະ ສະເຫຼີມສະຫຼອງການສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ມະຫາວິທະຍາໄລແຫ່ງຊາດສ້າງຕັ້ງຂຶ້ນໃນປີ 1996 ແລະ ເປັນມະຫາວິທະຍາໄລສັງລວມທີ່ໃຫຍ່ທີ່ສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕະຫຼອດ 30 ປີຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ປະຕິບັດພາລະກິດອັນສຳຄັນໃນການສ້າງ ແລະ ພັດທະນາຊັບພະຍາກອນມະນຸດ, ສົ່ງເສີມວຽກງານຄົ້ນຄວ້າວິທະຍາສາດ ແລະ ຂະຫຍາຍການຮ່ວມມືສາກົນ. ໃນງານວາງສະແດງ ໄດ້ມີຫ້ອງວາງສະແດງເກືອບ 30 ຫ້ອງ ເພື່ອໃຫ້ຂໍ້ມູນຂັ້ນຕອນສຳລັບນັກຮຽນ, ນັກສຶກສາ ທີ່ມີຄວາມສົນໃຈທີ່ຈະໄປສຶກສາຕໍ່ທີ່ແຂວງກວາງຊີ ສາທາລະນະລັດປະຊາຊົນຈີນ. ເພາະວ່າມັນເປັນໂອກາດທີ່ດີໃຫ້ນັກສຶກສາລາວຜູ້ໃດທີ່ສົນໃຈເນາະ ທີ່ຕ້ອງການຢາກໄປຮຽນຢູ່ແຂວງກວາງຊີ ກະໄດ້ຮູ້ວ່າມະຫາໄລດັ່ງກ່າວນີ້ເຂົາສອນຫຍັງແດ່ ແລະ ຊິຫາວິທີຈະໄປຮຽນຢູ່ມະຫາໄລທີ່ຢູ່ກວາງຊີຫັ້ນໄດ້ແບບໃດ. ອັນນີ້ຂ້າພະເຈົ້າຄິດວ່າມັນເປັນໂອກາດທີ່ດີ ທີ່ຈະເຮັດໃຫ້ນັກສຶກສາລາວໄດ້ມີໂອກາດໄດ້ເຂົ້າເຖິງ ແລະ ໄປຮຽນຢູ່ຈີນຫຼາຍຂຶ້ນ. ປັດຈຸບັນ ແຂວງກວາງຊີມີສະຖາບັນການສຶກສາຊັ້ນສູງ 93 ແຫ່ງ ແລະ ມີນັກສຶກສາກວ່າ 1.88 ລ້ານຄົນ, ມີພື້ນຖານການຮຽນການສອນທີ່ທັນສະໄໝ, ຫຼັກສູດຄົບຖ້ວນ ແລະ ເປັນຈຸດໝາຍປາຍທາງທີ່ເໝາະສົມສຳລັບຊາວໜຸ່ມອາຊຽນໃນການສຶກສາຕໍ່. ມີນັກສຶກສາຕ່າງປະເທດຫຼາຍກວ່າ 10,000 ຄົນ, ໃນນັ້ນປະມານ 70 ສ່ວນຮ້ອຍມາຈາກປະເທດອາຊຽນ. ລັດຖະບານກວາງຊີໄດ້ສະໜອງທຶນການສຶກສາໃຫ້ນັກສຶກສາລາວທຸກປີ ຈຳນວນ 52 ທຶນ ສຳລັບຫຼັກສູດປະລິນຍາ ແລະ 60 ທຶນ ສຳລັບຫຼັກສູດພາສາຈີນ. ປັດຈຸບັນແມ່ນຮຽນຢູ່ວິທະຍາໄລເຕັກນິກຫຼິວໂຈເນາະ, ຕອນນີ້ຢູ່ປີ 3 ແລ້ວກະກັບມາຝຶກງານຢູ່ລາວ. ກ່ອນອື່ນຫັ້ນແມ່ນເຮົາປະກອບເອກະສານຂໍທຶນໂຮງຮຽນນັ້ນກ່ອນ, ກະຄືມີເອກະສານຕ່າງໆເນາະ, ມີຄວາມສະດວກສະບາຍຫຼາຍແຮງ ເພາະວ່າຄືຢູ່ຈີນເຂົາເຈົ້າກະຊິມີທັງເຕັກໂນໂລຊີທີ່ວ່າມັນທັນສະໄໝ ແລ້ວກະສິ່ງແວດລ້ອມຂອງຢູ່ໃນໂຮງຮຽນ, ທັງອາຫານ, ທັງເປັນການ ທັງສະອາດທຸກຢ່າງ. ງານຄັ້ງນີ້ເຮັດໃຫ້ເຮົາແບບໄດ້ຂໍ້ມູນຫຼາຍໆຢ່າງ ເພາະວ່າມີຫຼາຍມະຫາໄລແບບເພິ່ນມາໃຫ້ຄຳແນະນຳ ແລ້ວກະມາຊີ້ແນະກ່ຽວກັບມະຫາໄລຂອງແຕ່ລະແຂວງ ແຕ່ລະເມືອງຂອງປະເທດຈີນ ເຮັດໃຫ້ເຮົາແບບໄດ້ຄວາມຮູ້ຫຼາຍ ແລ້ວກະມີຂໍ້ມູນຫຼາຍ. ຢູ່ໃນງານນີ້ມັນມີຫຼາຍໂຮງຮຽນ ຫຼືວ່າມີຫຼາຍໂຮງຮຽນທີ່ແບບສາມາດເຮົາໄປສືບຕໍ່ການຮຽນຮູ້ ຫຼືວ່າເຂົາເຈົ້າຈະມີທຶນມາໃຫ້ ເພື່ອວ່າໃຫ້ເຮົາໄດ້ໄປໃຊ້ຊີວິດ ຫຼືວ່າໄປຮຽນຮູ້ຢູ່ປະເທດຂອງເຂົາເຈົ້າ. ໃນຊຸມປີຜ່ານມາ, ການຮ່ວມມືດ້ານການສຶກສາລະຫວ່າງກວາງຊີ ແລະ ລາວ ໄດ້ຮັບຜົນສຳເລັດຢ່າງໂດດເດັ່ນ. ມະຫາວິທະຍາໄລຊົນເຜົ່າກວາງຊີ ແລະ ມະຫາວິທະຍາໄລແຫ່ງຊາດລາວ ໄດ້ຮ່ວມມືກັນສ້າງສະຖາບັນຂົງຈື້ຂຶ້ນມາ ແລະ ໄດ້ດຳເນີນວຽກງານຢ່າງມີຜົນສຳເລັດທີ່ໂດດເດັ່ນ ແລະ ໂດ່ງດັງທົ່ວສາທາລະນະລັດປະຊາຊົນຈີນ, ໂດຍສະເພາະໄດ້ເປີດສອນຫຼັກສູດປະລິນຍາຕີສາຂາຄູພາສາຈີນ, ເຊິ່ງມີນັກສຶກສາຫຼາຍກວ່າ 300 ຄົນ ແລະ ໄດ້ຝຶກອົບຮົມພາສາຈີນໃຫ້ຄົນລາວໃນສັງຄົມຕະຫຼອດ 16 ປີຜ່ານມາໄດ້ຫຼາຍກວ່າ 90,000 ກວ່າຄົນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີທ່ານຜູ້ຊົມ, ເປັນຕົ້ນກໍແມ່ນຂ່າວທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດແຫ່ງປະເທດຍີ່ປຸ່ນປະຈຳລາວ ພ້ອມກັບຂ່າວອື່ນໆ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ. ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງການນຳແຂວງເຈີ້ຈຽງ ແລະ ຢ້ຽມຊົມກຸ່ມບໍລິສັດເຕັກໂນໂລຊີທີ່ທັນສະໄໝຂອງແຂວງເຈີ້ຈຽງ ໃນໂອກາດເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ. ໃນຕອນແລງຂອງວັນທີ 2 ມິຖຸນາ 2026 ທີ່ນະຄອນຫາງໂຈວ ແຂວງເຈີ້ຈຽງ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວາງ ຮາວ ກຳມະການສູນກາງພັກ, ເລຂາພັກແຂວງເຈີ້ຈຽງ, ປະທານຄະນະປະຈຳສະພາຜູ້ແທນປະຊາຊົນແຂວງເຈີ້ຈຽງ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ອົບອຸ່ນ ແລະ ປີຕິຍິນດີທີ່ໄດ້ມີໂອກາດຢ້ຽມຢາມ ແລະ ທັດສະນະຢູ່ນະຄອນຫາງໂຈວ, ເຊິ່ງເປັນນະຄອນທີ່ໄດ້ຮັບການພັດທະນາຮອບດ້ານ, ມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ທຳມະຊາດທີ່ສວຍສົດງົດງາມ ທີ່ເປັນເອກະລັກຂອງແຂວງເຈີ້ຈຽງໃນຄັ້ງນີ້ ແລະ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ໂດຍສະເພາະການນຳຂອງແຂວງເຈີ້ຈຽງ ຕໍ່ການສະໜັບສະໜູນຊ່ວຍເຫຼືອອັນມີຜົນປະໂຫຍດຫຼາຍດ້ານ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດໄລຍະຜ່ານມາ. ສອງຝ່າຍໄດ້ແຈ້ງສະພາບການໂດຍຫຍໍ້ໃຫ້ກັນຊາບ ກ່ຽວກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ, ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ເວົ້າລວມ, ເວົ້າສະເພາະ, ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ, ເຊິ່ງພາຍຫຼັງມີການສ້າງຕັ້ງສະພາການຄ້າແຂວງເຈີ້ຈຽງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2013 ເປັນຕົ້ນມາ, ການພົວພັນທາງດ້ານການຄ້າ ແລະ ການລົງທຶນນັບມື້ນັບເພີ່ມຂຶ້ນ. ສອງຝ່າຍໄດ້ເຫັນດີຈະສືບຕໍ່ຊຸກຍູ້ການຮ່ວມມືລະຫວ່າງບັນດາຂະແໜງການ ເພື່ອຂຸດຄົ້ນບັນດາທ່າແຮງບົ່ມຊ້ອນ, ໂດຍນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການໄປມາຫາສູ່ກັນ ແລະ ການເຊື່ອມໂຍງເຊື່ອມຈອດກັນໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ, ເຊິ່ງຝ່າຍລາວໄດ້ສະເໜີໃຫ້ຝ່າຍຈີນຊຸກຍູ້ພາກທຸລະກິດຂອງແຂວງເຈີ້ຈຽງ ໃຫ້ເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ, ໂດຍສະເພາະໃນຂະແໜງການທ່ອງທ່ຽວ, ອຸດສາຫະກຳປຸງແຕ່ງສິນຄ້າກະສິກຳ ແລະ ຂະແໜງການອື່ນໆທີ່ສອງຝ່າຍມີທ່າແຮງ. ຂະນະດຽວກັນ, ສະຫາຍ ຫວາງ ຮາວ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນ ໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ, ຕາມທິດຊີ້ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ກໍສະແດງຄວາມຍິນດີຈະຊຸກຍູ້ການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ດ້ານອື່ນໆ ລະຫວ່າງແຂວງເຈີ້ຈຽງ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຕໍ່ໜ້າ. ໃນວັນດຽວກັນນັ້ນ, ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ໄປທັດສະນະຢ້ຽມຢາມບໍລິສັດ ຫາງໂຈວ ຢິນເຊິນຊູ ເຕັກໂນໂລຊີ ຈຳກັດ, ເຊິ່ງແມ່ນບໍລິສັດຜູ້ປະກອບການວິສາຫະກິດເຕັກໂນໂລຊີສູງລະດັບຊາດ ທີ່ສຸມໃສ່ການສ້າງສັນນະວັດຕະກຳດ້ານເຕັກໂນໂລຊີປັນຍາປະດິດທີ່ມີຮ່າງກາຍ Embody AI ແລະ ນຳໃຊ້ອຸດສາຫະກຳ ໂດຍເນັ້ນໃສ່ການຄົ້ນຄວ້າ ແລະ ການພັດທະນາ, ການຜະລິດ, ການຈຳໜ່າຍ ແລະ ການບໍລິການຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນ ແລະ ຊິ້ນສ່ວນອາໄຫຼ່ຕ່າງໆ, ພ້ອມທັງຮັບຊົມການສາທິດ ແລະ ຮ່ວມບັງຄັບຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນຕື່ມອີກ. ນອກຈາກນີ້, ຄະນະຍັງໄດ້ທັດສະນະຢ້ຽມຢາມກຸ່ມບໍລິສັດອາລີບາບາ, ປະກອບມີກຸ່ມທຸລະກິດຫຼັກຄື ກຸ່ມອັດສະລິຍະດ້ານຄລາວ, ກຸ່ມການຄ້າເອເລັກໂຕນິກ ຫຼື ອີຄອມເມີສ ພາຍໃນປະເທດຈີນ, ກຸ່ມທຸລະກິດດິຈິຕອນສາກົນ, ພາກສ່ວນທຸລະກິດດ້ານເຕັກໂນໂລຊີ ແລະ ທຸລະກິດນະວັດຕະກຳອື່ນໆ ທີ່ປະກອບສ່ວນສົ່ງເສີມການຂາຍສິນຄ້າຂອງລາວ, ຊຸກຍູ້ການບໍລິການຂອງລາວໃຫ້ຜູ້ຊົມໃຊ້, ນັກທ່ອງທ່ຽວຊາວຈີນ, ຕ່າງປະເທດຮັບຮູ້ ແລະ ຊົມໃຊ້ຜະລິດຕະພັນ ແລະ ບໍລິການຂອງລາວຫຼາຍຂຶ້ນ, ຜ່ານລະບົບເຕັກໂນໂລຊີທີ່ທັນສະໄໝຂອງກຸ່ມບໍລິສັດທີ່ມີຫຼາກຫຼາຍຜະລິດຕະພັນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດແຫ່ງປະເທດຍີ່ປຸ່ນປະຈຳລາວ. ນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສອງປະເທດ ລາວ ແລະ ຍີ່ປຸ່ນ, ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານ ລາວ-ຍີ່ປຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ກັບການຮ່ວມມື ແລະ ຊ່ວຍເຫຼືອອັນລ້ຳຄ່າຂອງລັດຖະບານຍີ່ປຸ່ນ, ກໍຄືປະຊາຊົນຍີ່ປຸ່ນ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະກໍແມ່ນໃນຂົງເຂດວຽກງານການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳ, ປ່າໄມ້, ການສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພິເສດແມ່ນການຊ່ວຍເຫຼືອການເກັບກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລັດຖະບານລາວຈະຮ່ວມກັບທາງລັດຖະບານຍີ່ປຸ່ນໃນການສືບຕໍ່ຊຸກຍູ້ສົ່ງເສີມການໄປມາຫາສູ່ເຊິ່ງກັນແລະກັນຂອງປະຊາຊົນທັງສອງຊາດ ເພື່ອຜັນຂະຫຍາຍສົນທິສັນຍາທາງອາກາດສອງຝ່າຍ ໄດ້ມີການລົງນາມຮ່ວມກັນໃນປີ 2015 ໃຫ້ເປັນຮູບປະທຳຫຼາຍຂຶ້ນ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ເຊື້ອເຊີນທ່ານນາຍົກລັດຖະມົນຕີຍີ່ປຸ່ນ ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ເໝາະສົມ. ສ່ວນທ່ານ ໂຄອິຊູມິ ຊູໂຕມຸ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບການກະກຽມຄວາມພ້ອມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 31 ແລະ ຄວາມຄືບໜ້າການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງ ແລະ ການປັບປຸງສະໜາມບິນສາກົນວັດໄຕ ເພື່ອປະກອບສ່ວນໃນການພັດທະນາໂຄງລ່າງພື້ນຖານ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ດີຂຶ້ນ, ໂດຍສະເພາະກໍແມ່ນການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ພ້ອມກັນນີ້ກໍຍັງໄດ້ສົນທະນາແລກປ່ຽນຄຳຄິດເຫັນກ່ຽວກັບສະພາບການພັດທະນາເສດຖະກິດສັງຄົມ, ໂດຍສະເພາະບັນດາທ່າແຮງ ແລະ ສິ່ງທ້າທາຍຕ່າງໆ ທີ່ມີຢູ່ໃນປັດຈຸບັນນີ້ກໍຄືອະນາຄົດ. ໃນຕອນບ່າຍຂອງວັນທີ 2 ມິຖຸນາ 2026 ທີ່ຜ່ານມາ ທີ່ກະຊວງຍຸຕິທຳ, ປະລິນຍາເອກ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ມາສ ລາມານ ອຸປະທູດແຫ່ງລາຊະອານາຈັກລຸກຊຳບວກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການພົບປະໃນຄັ້ງນີ້ແມ່ນເປັນໂອກາດທີ່ດີໃນການທົບທວນຄືນການຊ່ວຍເຫຼືອຂອງລັດຖະບານລຸກຊຳບວກຕໍ່ຂະແໜງການຍຸຕິທຳ ໃນການຈັດຕັ້ງປະຕິບັດໂຄງການເສີມສ້າງລັດແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນວຽກງານຂອງຂະແໜງຍຸຕິທຳໃນໄລຍະຜ່ານມາ. ແລະ ໃນຂັ້ນທ້ອງຖິ່ນ, ເປັນຕົ້ນແມ່ນວຽກງານຊ່ວຍເຫຼືອທາງດ້ານກົດໝາຍ, ປັບປຸງຫ້ອງການຊ່ວຍເຫຼືອດ້ານກົດໝາຍ, ສະໜອງອຸປະກອນເພື່ອອຳນວຍຄວາມສະດວກໃຫ້ແກ່ການບໍລິການແກ່ປະຊາຊົນໃນພະແນກຍຸຕິທຳຫ້າແຂວງ ແລະ ຫ້ອງການຍຸຕິທຳເມືອງໃນແຂວງເປົ້າໝາຍຂອງແຜນງານ. ນອກຈາກນັ້ນຍັງໄດ້ໃຫ້ການສະໜັບສະໜູນການພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນ, ການຮ່າງນິຕິກຳ ແລະ ການນຳໃຊ້ AI ເຂົ້າໃນການບໍລິການຂອງລັດ. ໃນໂອກາດທີ່ດີນີ້, ທັງສອງຝ່າຍໄດ້ປຶກສາຫາລືແຜນການຮ່ວມມືຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບລັດຖະບານລຸກຊຳບວກ ເວົ້າລວມ, ເວົ້າສະເພາະແມ່ນແຜນການຮ່ວມມືໃນຕໍ່ໜ້າກັບຂະແໜງການຍຸຕິທຳ, ໂດຍເນັ້ນໃສ່ວຽກງານການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງທຸກເປົ້າໝາຍ, ການພັດທະນາບຸກຄະລາກອນກົດໝາຍ, ການປັບປຸງຫຼັກສູດການຮຽນການສອນກົດໝາຍ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເພື່ອໃຫ້ຄະດີນ້ອຍໆໄດ້ຮັບການແກ້ໄຂ ແລະ ໄດ້ໄກ່ເກ່ຍ ແລະ ບໍ່ໃຫ້ເປັນຂໍ້ຂັດແຍ່ງກາຍເປັນຄະດີຈົນແກ່ຍາວຫຼາຍປີຢູ່ທີ່ຊັ້ນສານແຕ່ລະຂັ້ນ ແລະ ທີ່ສຳຄັນແມ່ນເພື່ອຮັບປະກັນບໍ່ໃຫ້ຄະດີຄົງຄ້າງ ແລະ ແກ່ຍາວໃນຂອດການປະຕິບັດຄຳຕັດສິນຂອງສານ, ເຊິ່ງແຕ່ລະຂະແໜງການກ່ຽວຂ້ອງຕ້ອງໄດ້ໃຫ້ການຮ່ວມມືດ້ວຍຄວາມເອົາໃຈໃສ່ໃນການປະຕິບັດພາລະບົດບາດຂອງຕົນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ສະຖານທູດກູບາປະຈຳລາວໄດ້ຈັດພິທີສະເຫຼີມສະຫຼອງວັນຄ້າຍວັນເກີດຄົບຮອບ 95 ປີຂອງຜູ້ນຳປະຫວັດສາດແຫ່ງການປະຕິວັດກູບາ, ພົນເອກ ຣາອູນ ກາສໂຕຣ ລຸດ, ວັນເກີດຄົບຮອບ 100 ປີຂອງຜູ້ນຳປະຫວັດສາດ ແລະ ຜູ້ບັນຊາການສູງສຸດ ຟີເດນ ກາສໂຕຣ ລຸດ. ໂດຍພິທີດັ່ງກ່າວນີ້ແມ່ນມີຂຶ້ນໃນມື້ວັນທີ 3 ມິຖຸນາ 2026 ນີ້ ທີ່ສະຖານເອກອັກຄະລັດຖະທູດກູບາປະຈຳລາວ ທີ່ນະຄອນຫຼວງວຽງຈັນ, ເຂົ້າຮ່ວມມີທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຜູ້ຕາງໜ້າຈາກກະຊວງ, ພະນັກງານ ແລະ ນັກສຶກສາ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ແອນນາ ເອສເຕ ວຽນວັນເດັດ ເອກອັກຄະລັດຖະທູດກູບາປະຈຳລາວ ກໍໄດ້ກ່າວວ່າ, ມື້ນີ້ພວກເຮົາໄດ້ມາເຕົ້າໂຮມກັນໃນວັນແຫ່ງການລະນຶກ ແລະ ການໃຫ້ຄຳໝັ້ນສັນຍາ ເພື່ອສະແດງຄວາມເຄົາລົບຮັກຕໍ່ສອງຜູ້ນຳທີ່ຍິ່ງໃຫຍ່ໃນໜ້າປະຫວັດສາດຂອງພວກເຮົາ, ນັ້ນຄືພົນເອກ ຣາອູນ ກາສໂຕຣ ລຸດ ເນື່ອງໃນໂອກາດວັນຄ້າຍວັນເກີດຄົບຮອບ 95 ປີຂອງເພິ່ນ, ພ້ອມທັງລະນຶກເຖິງວັນຄ້າຍວັນເກີດຄົບຮອບ 100 ປີຂອງອະດີດຜູ້ບັນຊາການສູງສຸດ ຟີເດນ ກາສໂຕຣ ລຸດ. ທັງສອງສະຫາຍນີ້ໄດ້ຮ່ວມກັນຕໍ່ສູ້ ແລະ ຢືນຄຽງບ່າຄຽງໄຫຼ່ກັນຢ່າງໃກ້ຊິດ, ເປັນສອງອ້າຍນ້ອງທີ່ໄດ້ສ້າງຜົນງານອັນໃຫຍ່ຫຼວງໃນພາລະກິດຂອງການປະຕິວັດກູບາ. ປະຫວັດສາດຂອງກູບາຈະບໍ່ສາມາດປາກົດຂຶ້ນໄດ້ຫາກປາສະຈາກພວກເພິ່ນ. ເພາະວ່າພວກເພິ່ນນີ້ຄືຮາກຖານ, ຄືເສົາຄ້ຳ, ຄືສາຍເລືອດແຫ່ງການປະຕິວັດ, ແຫ່ງຂະບວນການຕໍ່ສູ້ຂອງພວກເຮົາ. ຜູ້ນຳຟີເດນແມ່ນສະຖາປະນິກແຫ່ງການປະຕິວັດ, ແມ່ນນັກຍຸດທະສາດທີ່ສາມາດນຳພາການຕໍ່ສູ້ຈົນຍາດໄດ້ໄຊຊະນະ, ປ່ຽນຄວາມຫວັງໃຫ້ກາຍເປັນຄວາມຈິງ ຢູ່ທີ່ ຊົມໂຮມຮົບ ປາກອ່າວກິຣອນ. ເພິ່ນໄດ້ປະກາດການປະຕິວັດໂດຍຍຶດໝັ້ນແນວທາງສັງຄົມນິຍົມທີ່ຍັງຄົງດັງກ້ອງກັງວານດັ່ງສຽງຟ້າຮ້ອງ, ເພື່ອສະແດງເຖິງກຽດສັກສີ. ຜູ້ນຳຟີເດນໄດ້ສຶກສາອົບຮົມພວກເຮົາວ່າ ອະທິປະໄຕແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້, ຄວາມຍຸຕິທຳທາງສັງຄົມແມ່ນສິ່ງທີ່ບໍ່ສາມາດຮ້ອງຂໍເອົາໄດ້ ແລະ ຄວາມເປັນເອກະລາດຕ້ອງປົກປັກຮັກສາໄວ້ດ້ວຍຊີວິດ. ແນວຄິດຂອງເພິ່ນຄືເຂັມທິດ, ແບບຢ່າງຂອງເພິ່ນຄືຄັນທຸງ ແລະ ມໍລະດົກຂອງເພິ່ນຄືອະມະຕະ. ໃນໂອກາດວັນຄ້າຍວັນເກີດຄົບຮອບ 100 ປີຂອງຟີເດນ ແລະ ວັນຄ້າຍວັນເກີດຄົບຮອບ 95 ປີຂອງຣາອູນ, ພວກເຮົາຂໍຢັ້ງຢືນອີກຄັ້ງໜຶ່ງວ່າ ການປະຕິວັດກູບາແມ່ນໝາກຜົນຂອງການສ້າງຕັ້ງຂອງພວກເພິ່ນ ແລະ ປະຊາຊົນ. ຟີເດນໃນຖານະທີ່ເປັນຜູ້ກໍ່ຕັ້ງ, ຣາອູນເປັນຜູ້ທີ່ສືບທອດ. ພວກເພິ່ນຄືຫຼັກປະກັນອັນໜັກແໜ້ນ ແລະ ຈະບໍ່ມີວັນຖອຍຫຼັງກັບຄືນໄປສູ່ອະດີດ. ການຮຽນຮູ້ຈາກພວກເພິ່ນເຮັດໃຫ້ເຂົ້າໃຈວ່າປະເທດຊາດຕ້ອງຖືກປົກປັກຮັກສາດ້ວຍຊີວິດ. ຄວາມສາມັກຄີກໍຄືກຳລັງແຮງທີ່ບໍ່ມີໃຜເອົາຊະນະໄດ້ ແລະ ກຽດສັກສີແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້. ຄະນະຜູ້ແທນພັກປະຊາຊົນປະຕິວັດລາວເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ທີ່ເມືອງເບຣສ ປະເທດເບລາລຸສ. ໂດຍຕອບສະໜອງຕາມການເຊື້ອເຊີນຂອງພັກເບລາລຸສ, ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕາງໜ້າໃຫ້ສູນກາງພັກປະຊາຊົນປະຕິວັດລາວ ເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ໃນຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການຂອງໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ແຕ່ວັນທີ 27 ຫາ 30 ພຶດສະພາ 2026 ທີ່ສາທາລະນະລັດເບລາລຸຊີ. ກອງປະຊຸມດັ່ງກ່າວແມ່ນຂໍ້ລິເລີ່ມຂອງພັກເບລາລຸສ ທີ່ໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 2025 ເພື່ອເປັນເວທີປຶກສາຫາລື, ແລກປ່ຽນທັດສະນະ ແລະ ຖອດຖອນບົດຮຽນລະຫວ່າງພັກການເມືອງ, ຜູ້ນຳທາງການເມືອງ, ນັກຄົ້ນຄວ້າ, ນັກວິຊາການ, ກຳລັງຮັກຊາດ ແລະ ກ້າວໜ້າຂອງບັນດາພັກການເມືອງໃນໂລກ ກ່ຽວກັບການປົກປ້ອງອະທິປະໄຕແຫ່ງລັດ, ຕ້ານການແຊກແຊງກິດຈະການພາຍໃນຂອງບັນດາລັດເອກະລາດ ເຊັ່ນ ການເລືອກຕັ້ງ, ການຕ້ານລັດທິລ່າເມືອງຂຶ້ນແບບໃໝ່, ການປົກປ້ອງຜົນປະໂຫຍດແຫ່ງຊາດ, ບັນຫາຄວາມໝັ້ນຄົງຂອງພາກພື້ນ ແລະ ສາກົນ ໃນໂລກທີ່ມີຫຼາຍຂົ້ວອຳນາດ, ຊຶ່ງມີຄະນະຜູ້ແທນຈາກ 17 ພັກການເມືອງເຂົ້າຮ່ວມ, ໂດຍມາຈາກທະວີບເອີຣົບ, ອາຊີ, ອາຟຣິກາ ແລະ ອາເມລິກາລາຕິນ. ໃນກອງປະຊຸມ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງພັກເບລາລຸສ ຕໍ່ການເຊື້ອເຊີນ ແລະ ໃຫ້ການຕ້ອນຮັບຢ່າງອົບອຸ່ນແກ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ພັກເບລາລຸສ ໃນການຈັດກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງຄວາມສຳຄັນຂອງອະທິປະໄຕແຫ່ງລັດ, ສັນຕິພາບ, ຄວາມໝັ້ນຄົງ, ຍົກສູງການພົວພັນຮ່ວມມືລະຫວ່າງບັນດາພັກການເມືອງ ກໍຄືບັນດາປະເທດໃນທົ່ວໂລກທີ່ໃຫ້ການສະໜັບສະໜູນການຫັນເປັນໂລກຫຼາຍຂົ້ວທີ່ນັບມື້ຈະແຈ້ງຂຶ້ນ, ບົນພື້ນຖານແຫ່ງການເຄົາລົບອະທິປະໄຕແຫ່ງລັດ, ກົດບັນຍັດຂອງສະຫະປະຊາຊາດ ແລະ ກົດໝາຍສາກົນ, ເພື່ອຮ່ວມກັນແກ້ໄຂບັນດາສິ່ງທ້າທາຍຕ່າງໆ ທີ່ສົ່ງຜົນກະທົບຢ່າງຫຼາຍຕໍ່ກັບການພັດທະນາຂອງບັນດາປະເທດ. ພ້ອມດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຢ້ຳຄືນທັດສະນະ ແລະ ນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງພັກປະຊາຊົນປະຕິວັດລາວ ໃນການເປີດກວ້າງການພົວພັນຮ່ວມມືກັບບັນດາພັກການເມືອງແບບຫຼາຍທິດ, ຫຼາຍຝ່າຍໃນພາກພື້ນ ແລະ ໂລກ. ໃນໂອກາດທີ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍທ່ານ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ເດີນທາງໄປເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ໃນຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການຂອງໂລກທີ່ມີຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ຢູ່ທີ່ສາທາລະນະລັດເບລາລຸສ, ເຊິ່ງໄດ້ສືບຕໍ່ໄດ້ມີການເຄື່ອນໄຫວຮັດແໜ້ນການພົວພັນຮ່ວມມືກັບທັງສອງພັກການເມືອງ ກໍຄືຂອງສາທາລະນະລັດເບລາລຸສ ກໍຄືພັກເບລາຢາລຸສ ແລະ ພັກຄອມມູນິດເບລາລຸຊີ. ໃນຕອນເຊົ້າຂອງວັນທີ 29 ພຶດສະພາ 2026, ທ່ານ ບຸນເຫຼືອ ພັນດານຸວົງ ໄດ້ນຳພາຄະນະເຂົ້າຢ້ຽມຢາມຄຳນັບທ່ານນາງ ໂອນກາ ເຊໂມດາໂນວາ ປະທານພັກເບລາລຸສ ທີ່ຫ້ອງວ່າການແຂວງເບຣສ ໂດຍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງກ່ຽວກັບສະພາບການທີ່ພົ້ນເດັ່ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດການເລືອກຕັ້ງສະພາແຫ່ງຊາດ ແລະ ສະພາທ້ອງຖິ່ນ, ຜົນສຳເລັດການຮັບຮອງເອົາຄະນະລັດຖະບານຊຸດໃໝ່ ແລະ ຜົນສຳເລັດການດຳເນີນກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ນອກນີ້ຍັງໄດ້ແຈ້ງໃຫ້ຊາບວ່າ ພັກປະຊາຊົນປະຕິວັດລາວ ໄດ້ໃຫ້ຄວາມສຳຄັນເປັນຢ່າງຍິ່ງໃນການເສີມສ້າງ ແລະ ຮັດແໜ້ນການພົວພັນຮ່ວມມືກັບພັກເບລາລຸສ, ນັບແຕ່ມີການພົວພັນນຳກັນໃນປີ 2018 ເປັນຕົ້ນມາ, ໄດ້ຕີລາຄາການພົວພັນຮ່ວມມືລະຫວ່າງສອງປະເທດລາວ-ເບລາລຸສ ບົນພື້ນຖານມູນເຊື້ອແຫ່ງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານ ແລະ ປັດຈຸບັນກຳລັງໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ. ໄດ້ສະແດງຄວາມຊົມເຊີຍຕໍ່ການພົວພັນທີ່ກຳລັງໄດ້ຮັບການພັດທະນາລະຫວ່າງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂະບວນການຊາວໜຸ່ມອິສກາ ຂອງພັກເບລາລຸສ, ເຊິ່ງມີແຜນຈະລົງນາມໃນເອກະສານການຮ່ວມມືໃນອະນາຄົດອັນໃກ້ນີ້. ໄດ້ນຳເອົາຄວາມຢ້ຽມຢາມຖາມຂ່າວຈາກການນຳຂັ້ນສູງຂອງພັກປະຊາຊົນປະຕິວັດລາວ ເຖິງທ່ານປະທານພັກ ກໍຄືບັນດາການນຳເບລາລຸສ, ພ້ອມທັງເຊື້ອເຊີນທ່ານປະທານພັກໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ເຫັນວ່າສະດວກ. ໃນຕອນບ່າຍຂອງວັນດຽວກັນ, ທ່ານ ບຸນເຫຼືອ ພັນດານຸວົງ ຍັງໄດ້ນຳພາຄະນະຜູ້ແທນພັກປະຊາຊົນປະຕິວັດລາວ ເຄື່ອນໄຫວຢ້ຽມຢາມສຳນັກງານສູນກາງພັກຄອມມູນິດເບລາລຸດຊີ ທີ່ນະຄອນຫຼວງມິນ ໂດຍໄດ້ເຂົ້າຢ້ຽມຄຳນັບທ່ານ ເຊເກ ຊືຣັນກົບ ເລຂາທິການທີ 1 ຄະນະບໍລິຫານງານສູນກາງພັກຄອມມູນິດເບລາລຸດຊີ, ເຊິ່ງທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມພາກພູມໃຈທີ່ໄດ້ມີໂອກາດເຄື່ອນໄຫວຢ້ຽມຢາມເຮັດວຽກໃນຄັ້ງນີ້ ແລະ ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງສະພາບການພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ພັກເພື່ອນຊາບ, ໂດຍສະເພາະການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບຜົນສຳເລັດຢ່າງຈົບງາມ, ໂດຍມີການຮັບຮອງເອົາມະຕິກອງປະຊຸມໃຫຍ່ ໂຄງການການເມືອງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 5 ປີ ແຕ່ປີ 2026 ຫາ 2030 ໄດ້ຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດເບລາລຸດຊີ ໃນໄລຍະຜ່ານມາ ທີ່ມີຄວາມແໜ້ນແຟ້ນ, ເຂົ້າອົກເຂົ້າໃຈ ໃນຖານະເປັນເພື່ອນມິດສະຫາຍ, ກໍຄືພັກຮ່ວມອຸດົມການສັງຄົມນິຍົມດຽວກັນ. ໃນໂອກາດດັ່ງກ່າວ, ທ່ານ ເຊເກ ຊືຣັນກົບ ໄດ້ສະແດງຄວາມພາກພູມໃຈທີ່ໄດ້ຕ້ອນຮັບຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ໄດ້ແລກປ່ຽນທັດສະນະຮ່ວມກັນຢ່າງກົງໄປກົງມາ ແລະ ໄດ້ຕີລາຄາສູງຕໍ່ການພົວພັນລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດເບລາລຸດຊີ ບົນພື້ນຖານພັກຮ່ວມອຸດົມການທີ່ຍຶດໝັ້ນຕໍ່ແນວທາງສັງຄົມນິຍົມ ແລະ ເຫັນວ່າໃນຂອບຂອງການພົວພັນດ້ານພັກ, ພັກຄອມມູນິດເບລາລຸດຊີ ກໍມີອົງການຈັດຕັ້ງຊາວໜຸ່ມທີ່ເຂັ້ມແຂງ, ເຊິ່ງເຫັນດີທີ່ຈະເສີມຂະຫຍາຍການພົວພັນກັບອົງການຈັດຕັ້ງຊາວໜຸ່ມຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນີ້, ທ່ານ ບຸນເຫຼືອ ພັນດານຸວົງ ຍັງໄດ້ເຊື້ອເຊີນທ່ານເລຂາທິການທີ 1 ໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ທ່ານສະດວກ. ໃນໂອກາດພົບປະແລກປ່ຽນກັບສອງພັກການເມືອງສຳຄັນຂອງສາທາລະນະລັດເບລາລຸດຊີດັ່ງກ່າວນີ້ ຍັງໄດ້ມີການຮ່ວມລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວກັບພັກເບລາລຸດ ແລະ ລະຫວ່າງພັກປະຊາຊົນປະຕິວັດລາວກັບພັກຄອມມູນິດເບລາລຸດຊີ, ເຊິ່ງເປັນຂີດໝາຍ ແລະ ບ່ອນອີງທີ່ສຳຄັນໃຫ້ແກ່ການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືດ້ານພັກ, ກໍຄືການຊຸກຍູ້ການພົວພັນລະຫວ່າງສອງປະເທດ ລາວ-ເບລາລຸດຊີ ໃນຕໍ່ໜ້າໃຫ້ເຂັ້ມແຂງ ແລະ ໜັກແໜ້ນຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດອັນສູງສຸດມາສູ່ປະຊາຊົນສອງຊາດ. ທ່ານຜູ້ຊົມ, ຈາກນີ້ຈະພັກກັນຕື່ມ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ທີ່ເຮັດວຽກຢູ່ວິສາຫະກິດ ແລະ ຜູ້ປະກັນຕົນໃນລະບົບສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ການເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ອົງການປະກັນສັງຄົມແຫ່ງຊາດສະໜອງໃຫ້ໂດຍບໍ່ເສຍຄ່າທຳນຽມໃດໆ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ, ມຸ່ງໝັ້ນຮັບໃຊ້ຜູ້ປະກັນຕົນດ້ວຍຄວາມຮັບຜິດຊອບ, ດ້ວຍອຸດົມການດຽວກັນຄື ເຮັດໃຫ້ທ່ານອຸ່ນໃຈເມື່ອໃຊ້ປະກັນສັງຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ ບ້ານທົ່ງສ້າງນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂທ 021 241 280 ເຖິງ 81, ສາຍດ່ວນ 1508 ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ, ເຟສບຸກ ປະກັນສັງຄົມແຫ່ງຊາດ. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ. ລູກຢາກເບິ່ງ